ປັນຈັ່ງໃດເນາະ ງາມຢູ່ບໍ່? ເບິ່ງສີສັນ ງາມແຫຼະ. ຮະ? ມັກເລີຍ. ມັກເລີຍ. ໂດຍ ມັກສ່ຳໃດ? ອ້າວ ກໍມັກສຸດໃຈແຫຼະ. ມັກສຸດໃຈເລີຍ. ໂດຍ ໂອ້ ສູງໂລດເດ້ນີ້ເນາະ. ເອົາ ອັນນີ້ຕ້ອງໃຊ້ພະລັງແນ່ເນາະ. ອຶບ ອຶບ ໂອ້ ໂອ້ຍ ເກີບນີ້ບໍ່ຖອດເດີ. ບໍ່ຖອດກໍໄດ້. ມັນແກ້ຍາກ. ງາມເລີຍເນາະ ພໍດີເໝາະສຳລັບຫ້ອງນ້ອຍໆເນາະ. ໂດຍ ເໝາະສຳລັບທັງຫ້ອງນ້ອຍໆໄດ້ໃສ່. ໂອ້ຍ ນອນຫຼັບບໍ່ເນາະ ມື້ແລງເນາະ. ເອົາໄປ ບາດນີ້ເນາະ. ດີບໍ່? ອຽງເອົາ ອຽງເອົາ ລະອຽງ. ເອົາ ບາດນີ້ເນາະ ເປັນຈັ່ງໃດເດ້ ຫ້ອງນ້ຳເຮົາໃຊ້ງານໄດ້ແລ້ວບໍ່? ໂອ້ ຍັງນີ້ ເສົາຊີ້ປະງ່າງຢູ່ນີ້. ອ້າວ ເປັນໝັນແລ້ວນີ້ ບໍ່ເອື້ອຍ? ເຮີ ໃຊ້ຫ້ອງນ້ຳເຈົ້ານະ ຄືບໍ່ ເປັນຈັ່ງໃດນີ້ ຄືມີແຕ່ເສົາແທ້ນີ້? ແນວໃດເນາະບາດນີ້ພີ່ນ້ອງເອີຍ ຄືມີ ຮະ? ຊ່າງບໍ່ຢາກເຂົ້າກ້ອງອ້າຍ. ຊ່າງບໍ່ຢາກເຂົ້າກ້ອງ. ໂດຍ. ເອົ້າ ກ່ຽວກັນຫຍັງ ເຮັດກັບວຽກງານບໍ່ກ້າເຂົ້າກ້ອງ? ຈັກ ມັນຊ່າງເລີຍ. ເອົາ ດຽວຖາມກ່ອນຊະເນາະ ອັນ ຄືຕັ້ງແຕ່ຜັງແລ້ວກໍບໍ່ໄດ້ດຳເນີນການເລີຍ? ໂດຍ. ພີ່ນ້ອງ ຊ່າງຖືມີຊູ້ເຂົາ. ຊ່າງບໍ່ກ້າເຂົ້າກ້ອງ. ໂດຍ. ຄືເວລາເຮົາມາຖ່າຍຈັ່ງຊີ້ບໍ່ ຖ່າຍທຳແບບນີ້ເນາະ ຖ່າຍຄລິບ. ໂດຍ. ແລ້ວບັດນີ້ກໍເລີຍເລືອກອາຍ. ໂດຍ. ກໍເລີຍອົດກິນຊະ. ໂອ້ຍ ຫຼາຍຄົນກໍຫຼາຍວ່າ ຫຼາຍວ່າກໍຫຼາຍເປັນນີ້ລໍແຫຼະນີ້ເນາະ. ໂດຍ. ແລ້ວບັດນີ້ ນີ້ໄດ໋ສະບາດນີ້ເນາະ. ອ້າຍເຈົ້າ ຖ້າຊ່າງເຮັດເຮືອນເຮົານີ້. ແລ້ວເຮືອນນ້ອງນ້ຳບໍ່ໄດ້ ໃຫ້ຊ່າງເຮັດ. ຖ້າຊ່າງທາງອັນພຸ້ນລະ ທາງບ້ານນ້ອງນ້ຳເນາະ. ໂດຍ. ຫຼືວ່າຊ່າງເຮັດເຮືອນເຈົ້ານີ້ແຫຼະເນາະ. ໂດຍ. ເອົາ ຊະພີ່ນ້ອງ ໄດ້ຄຸຍກັນໃໝ່ອີກແລ້ວຊະນີ້ເນາະ. ຫາກຄືວ່າລາຄາຄ່າຈ້າງໃຫ້ລາວຄືເກົ່າຢູ່ແລ້ວເນາະ. ໂດຍ. ແມ່ນບໍ່? ໂອ້ຍເນາະ ພີ່ນ້ອງ ວ່າຊິໄດ້ໃຊ້ງານວ່າ ເອົ້າ ຢ່າງໜ້ອຍກໍໜ້າຈະຂາດແຕ່ຫຼັງຄາ ຜູ້ແຊງຄິດວ່າ. ໂດຍ. ມາເບິ່ງລົດຊີ້ຢູ່ເນາະ. ໂອ້ຍ ສາດແລ້ວ ອັນນີ້ພີ່ນ້ອງເນາະ. ເອົາ ກໍເຂົ້າທ່າເດ້ ກໍຄືເດ້ ນັ້ນ. ເອົາ ດຽວຈັ່ງຄ່ອຍວ່າກັນຊະພີ່ນ້ອງເນາະ ເລື່ອງຫ້ອງນ້ຳຫ້ອງໃນເນາະ. ເອົາເນາະ ມາຮອດຈອດເຖິງແລ້ວເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ຄ່ອຍຄ່ຳລົງແລງຢູ່ເມືອງເຊໂປນ ບ້ານແກ້ງຫຼວງ ອາກາດໜາວ. ໂອ້ຍ ເຢັນຈ້ອຍໆ ບາດນີ້ເນາະ ມາຮອດກະສົບກໍຈົນແຫ້ງພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງເນາະ ເລື່ອງຫ້ອງນ້ຳຫ້ອງໃນ ຍັງບໍ່ທັນໄດ້ເລີ່ມການກະບໍ່ເປັນຫຍັງເນາະ. ຂຶ້ນມາຮອບນີ້ພຸ້ນພີ່ນ້ອງເອີຍ ຢູ່ທ້າຍກະວະເນາະ ບໍ່ເຊັງກໍໄດ້ແຈ້ງໄປພໍຄ່າວໆແລ້ວເນາະ. ພີ່ນ້ອງເອີຍເນາະ ກໍມີຕູ້ເສື້ອຜ້າງາມໆເນາະ ມາເຊີໄພທາງອີ່ຫຼ້ານ້ອງປູນາມື້ນີ້ພີ່ນ້ອງເອີຍເນາະ. ເອົາ ດຽວໄປເບິ່ງນຳກັນບາດນີ້ພີ່ນ້ອງເນາະ. ຍັງເຮືອນນ້ອຍນີ້ ມີແຕ່ເຄື່ອງແມ່. ເນາະ ເອົາ ອັນນີ້ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງອັນເອື້ອຍແສງຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ທາງເອື້ອຍເພິ່ນກໍຊ່ອຍງົບສົມທົບສ້າງບ້ານເຮືອນຊານ ແລ້ວກໍມື້ນີ້ກໍເປັນອີກຂອງຂວັນໜຶ່ງເນາະ. ຄັນຊິເວົ້າກໍລູກສາວກໍວ່າໄດ້ພີ່ນ້ອງເນາະ. ເພິ່ນກໍໂທມາຫຼິ້ນນຳຕະຫຼອດກັບທາງນ້ອງປູນາ ແຕ່ວ່າເລື່ອງໃນການຊື້ຕູ້ຊື້ຫຍັງນີ້ ທາງໝູ່ຊຽງບໍ່ຮູ້ນຳເນາະ ແຕ່ວ່າເພິ່ນຢາກໃຫ້ທາງນ້ອງເພິ່ນມີໄວ້ໃສ່ເສື້ອຜ້າໜ້າແພ ຫຼືວ່າເປັນຂອງໃຊ້ຕ່າງໆ ອັນນີ້ແຫຼະເນາະ. ອາດຈະບໍ່ ຂະໜາດບໍ່ໃຫຍ່ປານໃດເດ້ພີ່ນ້ອງເນາະ ຂະໜາດພໍດີພໍງາມ ຕາມງົບຕາມປະມານເນາະ. ເອົາ ດຽວກ່ອນຈະເຂົ້າໄປຮັບໄປຊົມ ດຽວທັກທາຍທາງນ້ອງຫຼ້າເພິ່ນກ່ອນເນາະ. ບໍ່ຫຍັງນີ້ ປ້າ ຜູ້ພີ່ນ້ອງເອີຍ ເມືອແຕ່ຫາໜໍ່ໄມ້. ໂອ້ຍ ເອີຍ ເອົາເນາະ ເປັນຈັ່ງໃດອັນນີ້ ໃຊ້ມືນະ ມີຫຍັງມັນຄືດຳແທ້ນະ? ດຳແລ້ວ ຫາໜໍ່ໄມ້. ໂອ້ຍ ໂອ້ຍ ເອົາເນາະ. ມາແຕ່ໄຮ່ຫາໜໍ່ໄມ້. ໂດຍ. ໂອ້ ເອົາ ມື້ນີ້ບໍ່ໄດ້ຮຽນບໍ່? ມື້ນີ້ໄປຮຽນຄືກັນ ແຕ່ເລີກວ່າ ເລີກແລ້ວກໍບໍ່ໄດ້ຮຽນຕອນແລງເດ້. ເລີກແລ້ວກໍອັນບໍ່ໄດ້ໄປຮຽນເນາະ. ໂດຍ. ມື້ນີ້ວັນ ສຸກ. ວັນສຸກ. ໂດຍ. ເພາະຈັ່ງວ່າເລີກໄວເນາະ. ໂດຍ. ໂດຍ ໂດຍ ໂອ້ຍເນາະ ໄປໄຮ່ໄປສວນນີ້ຄືວ່າກ່ຽວກັບແບບໄປໄຮ່ໄປສວນໂລດເນາະ. ໂດຍ. ກ່ຽວແບບຂຸດມັນແຫຼະ ຄືຂຸດມັນແຫຼະ. ຕຽມຂຸດມັນບາດນີ້ເນາະ. ໂດຍ. ເອີຍເນາະ ພີ່ນ້ອງເອີຍ ດິນບລັອກກັນນີ້ແຫຼະເນາະ. ໃຫຍ່ຂະໜາດ. ສ້າງບັດສ້າງອາຍກ້ອງພີ່ນ້ອງເອີຍ ສຸດທ້າຍໂດດບໍ່ໄດ້ເຮັດຊ້ຳບາດນີ້ເນາະ. ໂດຍ. ເພິ່ນບໍ່ໄດ້ມາເຮັດເລີຍແມ່ນບໍ່ລູກ? ໄດ້ແຕ່ຕັ້ງເສົາຊື່ໆແຫຼະ. ໄດ້ແຕ່ຕັ້ງເສົາສ່ຳນີ້ເນາະ. ໂດຍ. ແລ້ວກໍບໍ່ໄດ້ມາດຳເນີນການເລີຍ. ໂດຍ. ກໍມີແຕ່ສ່ຳນີ້ພີ່ນ້ອງເອີຍເນາະ. ໂອ້ຍ ແບບ ເອົາ ເພິ່ນກໍເຮັດເຮືອນຢູ່ເດ້ ເຮັດເຮືອນຫຼັງໃຫຍ່ຢູ່ພຸ້ນຢູ່. ໂດຍ ໂດຍ ເທົ່າກັບຕອນນີ້ນີ້ຊິໄດ້ເອົາຊ່າງທັງຢູ່ບ້ານທັງເອື້ອຍນ້ຳເຈົ້າພຸ້ນບໍ່ບາດນີ້ນະ? ໂດຍ. ຄຸຍກັບເພິ່ນນະບໍ່? ຈັກນຳພໍ່ແຫຼະວ່າຄຸຍແລ້ວ. ໜ້າຈະອັນນັ້ນແຫຼະເນາະ ເພາະວ່າເຮືອນທາງນ້ອງນ້ຳກໍກ່ຽວກັບເຮືອນຊານກໍອີກປະມານບໍ່ຮອດອາທິດນີ້ໜ້າຈະແລ້ວແຫຼະພີ່ນ້ອງ. ໂດຍ. ດຽວຈົບຈາກນີ້ແລ້ວກໍຊິຂຶ້ນໄປເຮືອນນ້ອງນ້ຳພຸ້ນແຫຼະ. ໂດຍ. ເນາະ ເອົາເນາະ ມາຮອດຈອດເຖິງແລ້ວ ໄປ ບາດນີ້ເຮົາໄປເອົາຂອງໜັກລົງແລ້ວບາດນີ້ເນາະ. ໂດຍ. ເອົາຂຶ້ນໄວ້ເທິງເຮືອນພຸ້ນແຫຼະເນາະ. ໂດຍ. ໄປ ຍ່າງລຸກພຸ້ນແຫຼະ. ມາແຕ່ຫາໜໍ່ໄມ້ເນາະ. ໃສໜໍ່ໄມ້ເຈົ້າ? ໜໍ່ໄມ້ຢູ່ເຮືອນແຫຼະ. ເອົາ ດຽວຈັ່ງຄ່ອຍມາເບິ່ງເນາະ. ໂດຍ. ໂອ້ໂຫ ພີ່ນ້ອງເອີຍເນາະ ແກ່ມາແຕ່ເຊໂນພຸ້ນເດ້ນີ້. ປີ້ງໄກ່ເຊໂນພຸ້ນເດ້ນີ້. ໄກ່ເຊໂນ. ເອົາ ມາບາຍເບິ່ງກ່ອນ ມາບາຍເບິ່ງກ່ອນ ເປັນຈັ່ງໃດເນາະ ງາມຢູ່ບໍ່? ເບິ່ງສີສັນ. ງາມແຫຼະ. ຮະ? ມັກເລີຍ. ມັກເລີຍ. ໂດຍ. ມັກສ່ຳໃດ? ອ້າວ ກໍມັກສຸດໃຈແຫຼະ. ມັກສຸດໃຈເລີຍ. ໂດຍ. ໂອ້ຍ ບໍ່ແມ່ນບໍ່ຊຽງເອົາມາຍົວະຊື່ໆບໍ່ຈັກອັນນີ້ ເອົາມາອ່ອຍຊື່ໆບໍ່ຈັກ ຫຼືຊິແກ່ມັນມີໃຫ້ຄອບຄົວອື່ນບໍ່ຈັກ. ສີສັນນີ້ງາມເນາະ. ໂດຍ. ແຕ່ວ່າມັນບໍ່ແມ່ນໄມ້ເດ້ພີ່ນ້ອງ ມັນເປັນໄມ້ຢູ່ ແຕ່ວ່າມັນເປັນແບບ ມັນເປັນຢາງເກາະນະເຂົາເຈົ້າ. ມັນບໍ່ແມ່ນຕູ້ກະຈົກເນາະ ຂະໜາດກໍພໍດີງາມນີ້ແຫຼະເນາະ. ກໍສີນີ້ສີຂາວເດ້ ຄັນສີໄມ້ແບບນີ້ຄືກັນກັບເພື່ອນເລີຍ. ເອົາ ເອົາ ໄປ ບາດນີ້ເນາະ ເຮັດຈັ່ງໃດເຮົາບາດນີ້ ພຸ້ນລະ ເອີ້ນທາງພໍ່ເຈົ້າພຸ້ນລະມາຊ່ອຍກັນແລ້ວບາດນີ້ເນາະ. ໂດຍ. ຍົກໄຫວບໍ່? ໄດ້ ຕູ້ເສື້ອຜ້າເນາະ ບໍ່ແມ່ນຕູ້ເຢັນເດີ. ເອົາມີດເຮີດມາປາດໂລດ. ອໍ ມັດແໜ້ນໄດ໋ ມັດຕາຍຄັກແລ້ວ ມັນ ພໍເດີນທາງໄກຢ້ານມັນອັນນີ້. ໃຫຍ່ຂະໜາດເລີຍ. ງາມບໍ່? ງາມແຫຼະ ຫາກໍເຄີຍເຫັນ. ບໍ່ໄດ້ມີບໍ່ຢູ່ໃນຫັ້ນກະ ເຮືອນຫຼັງເກົ່ານະ? ບໍ່ມີ. ບໍ່ມີ. ໂດຍ. ໂອ້ ບັດນີ້ໄດ້ຕູ້ແລ້ວກໍບໍ່ ເສື້ອຜ້າກໍບໍ່ເປັນອາຍຸອາຍະແລ້ວບັດນີ້ເນາະ. ໂດຍ. ງາມເລີຍເນາະ. ໂດຍ. ມີແຕ່ຕູ້ພີ່ນ້ອງເອີຍ ໄມ້ແຂວນເສື້ອບໍ່ມີຊ້ຳ. ວ້າຍ ບໍ່ເປັນຫຍັງເນາະ ເອົາອັນເກົ່າແຫຼະ ຢູ່ເຮືອນແຫຼະເນາະ ຄືວ່າຊື້ມາຢູ່ກ່ອນໜ້າກັນເນາະ. ໂດຍ. ມີແຂວນຢູ່ ຈົ່ມໃຫ້ໄດ້ເດີ ຈົ່ມບໍ່ໄດ້ບໍ່ໃຫ້. ບໍ່ໄຫວແຫຼະ. ນີ້ປາດທາງນີ້ ກຳລັງມາແຕ່ໄຮ່ແຕ່ສວນພໍດີເນາະ. ໂດຍ. ຄ່ຳຕອນແລງໆ. ອາບນ້ຳໄດ້ບໍ່? ຍັງຫັ້ນແຫຼະອ້າຍ ພຸ້ນແຫຼະ ເຮັດວຽກເຮັດງານແລ້ວພຸ້ນແຫຼະ ເດິກດື່ນພຸ້ນແຫຼະ ກິນເຂົ້າກະ. ແກງໜໍ່ໄມ້ໄດ້ບໍ່ປູ? ໄດ້ແຫຼະ. ແກງໜໍ່ໄມ້ເນາະ. ເອົາ ນັ້ນແຫຼະ ຈັ່ງວ່າກັນ ເອົາຕູ້ເສື້ອຜ້າກ່ອນເນາະ ເອົາຂຶ້ນໄປໄວ້ຫ້ອງພຸ້ນແຫຼະເນາະ. ໂດຍ. ຂຶ້ນເລີຍໂລດແຫຼະ ມັນຈັ່ງແລ້ວ. ນີ້ເປີດເຈົ້າຫ້ອງ. ຈົ່ມກັບໃຜບາດນີ້? ກັບແມ່ແລ້ວບໍ່? ຮະ? ກັບແມ່ຫຼືກັບໃຜ? ໃຫ້ບໍ່ຊຽງກໍໄດ້ບໍ່? ບໍ່ຊຽງຊິໂຈມມາ ເຈົ້າຈັບກ້ອງໃຫ້ກໍໄດ້ອະ. ອ່ະເນາະ ເຈົ້າເອົາອັນນີ້ຂຶ້ນໃຫ້ ອຶບ ເດີ ອຶບ. ບໍ່ໜັກປານໃດດອກ ມັນຕູ້ອັນນີ້. ໂອ້ ເພິ່ນຫໍ່ຄັກເດເນາະ ອັນນີ້ເນາະ. ດຽວເດີ ດຽວເດີ. ໄດ້ບໍ່? ໄດ້ອີກດອກ. ໂອ້ ຍົກສູງໂລດເດ້ນີ້ເນາະ. ເອົາ ອັນນີ້ຕ້ອງໃຊ້ພະລັງແນ່ເນາະ. ອຶບ ອຶບ ໂອ້ ໂອ້ຍ ເກີບນີ້ບໍ່ຖອດເດີ. ບໍ່ຖອດກໍໄດ້ ມັນ ແກ້ຍາກ. ປຶບ ປຶບ ໃສ່ ເອົາໝູນເລີຍ ໝູນເຂົ້າໄປເລີຍ. ຄືບໍ່ ເທິງບໍ່? ໃສ່ ຕັ້ງກ່ອນເປັນຫຍັງ ເບິ່ງບໍ່ ຕັ້ງເບິ່ງສີສັນກ່ອນເປັນຫຍັງ. ເອົາ ດຽວຈັ່ງຈົ່ມເຂົ້າຈັກໜ້ອຍເນາະ. ເອົາ ເຈົ້າວາງກ່ອນ. ອຶບ ສູງເນາະ ມັນ 2 ແມັດ. ເອົາ ແກະເບິ່ງຢູ່ຫ້າບາດນີ້. ດຽວໃຫ້ເຈົ້າຂອງເພິ່ນແກະເບິ່ງກ່ອນ. ລອງເບິ່ງ ລອງເບິ່ງ. ເບິ່ງໄດ້. ໂອ້ຍ ງາມແທ້ເດ້ເນາະ. ໂຈມລົງຄືນຊະ ເປັນຫຍັງອັນນີ້? ມັນຫໍ່ຢ່າງດີເລີຍເນາະ. ເບິ່ງກະຈາລະ ປັງນຳອາເຊຍ ດັກເຈັບ ປັງຕຳໄມ້ແຄນ. ໄດ້ບໍ່? ຫາແຖວໄຮ່ຍາມນີ້ບໍ່ໄດ້ດອກ. ງາມເລີຍເນາະ ພໍດີເໝາະສຳລັບຫ້ອງນ້ອຍໆເນາະ. ໂດຍ. ເໝາະສຳລັບທັງຫ້ອງນ້ອຍໆໄດ້ໃສ່. ໂອ້ຍ ນອນຫຼັບບໍ່ເນາະ ມື້ແລງເນາະ ຍັງຈ້ອງແຕ່ຕູ້ນີ້ລະບາດ. ໄດ້ເລີຍ ເອົາ ລອງເປີດເບິ່ງຢູ່ຫະ. ນີ້. ໂອ້ ເປີດເບິ່ງ. ເອົາ ທາງລ່າງພີ້. ໂອ້ ທາງລ່າງນີ້ໃຫຍ່ເລີຍນີ້ເນາະ. ໂດຍ. ອໍ ນີ້. ໂອ້ ແໜ້ນແທ້ໆເນາະ. ໂດຍ. ແຕ່ວ່າບໍ່ມີກຸນແຈເນາະ. ໂດຍ. ກໍບໍ່ຈຳເປັນປານໃດດອກເນາະ. ໂດຍ. ອໍ ສີເນາະ ງາມໆ ໄປໜ້ອຍເນາະ. ບໍ່ໃຫຍ່ບໍ່ເກີນ ພໍດີງາມສຳລັບທັງຫ້ອງເນາະ. ໂດຍ. ຖ້າຫ້ອງ ຖ້າວ່າມັນໃຫຍ່ຫຼາຍ ຫ້ອງມັນກໍແຄບຫ້ອງ. ແມ່ນ. ພໍດີແລ້ວ ນີ້ເສື້ອຜ້າເຈົ້ານີ້ປະມານຈັກໂຕ? ບໍ່ຫຼາຍ ບໍ່ຫຼາຍ. ພໍດີຢູ່ບໍ່ກັບຕູ້ນີ້? ບໍ່ພໍດີ. ບໍ່ພໍ. ຮະ? ບໍ່ພໍດອກ. ເສື້ອບໍ່ສຽງໃຫ້ແລ້ວ. ພໍດີຢູ່ດອກເນາະ. ໂດຍ. ຕູ້ຂອງນ້ອງຊາຍນີ້ກໍຊິເປັນຕູ້ໄມ້ເນາະ ອັນນັ້ນກໍຊິເປັນອີກແນວໜຶ່ງ ແຕ່ວ່າລາຄານີ້ກໍຊິສູງ ອັນນີ້ກໍຊິລາຄາກໍພໍດີພໍງາມເນາະ. ແບບນີ້ກໍງາມ. ເນາະ ເອົາ ດຽວມື້ແລງກໍຈັ່ງອາບນ້ຳອາບໃນມາກໍຈັດແຈງໃສ່ບັດນີ້ເດີ. ໂດຍ. ເອົາເຂົ້າເດີບໍ່ອ້າຍ? ໂດຍ. ເຂົ້າຕູ້ ເອົາເຂົ້າຫ້ອງເດີເນາະ. ໂດຍ. ທາງເອື້ອຍໄດ້ໂຈມບັດນີ້ເນາະ ໄດ້ຢູ່ບໍ່? ໄດ້. ເອົາ ເຮັດແລ້ວມັນເປັນອັນຢາງ. ເຮັດ ໃຊ້ໄຟເຮົາໄຕ້ແມ່. ເບັດປູນມາ ຄືມືດແທ້. ເອົາໄປບັດນີ້ເນາະ. ດີບໍ່? ອຽງເອົາ ອຽງເອົາ ອຽງ. ໄວ້ ໄວ້. ໃສ່ໃນຫ້ອງບໍ່ໄດ້ມີບໍ່ສາດອກໄຟ? ບໍ່. ຍັງບໍ່ທັນໄດ້ຕໍ່ເນາະ. ໃສ່ຢູ່ນີ້ດອກດຽວ. ເຮັດເອົາປາງໆ ກໍເປັນໂຕປາງ. ເຄຍສະຖານທີ່ກ່ອນ ຄັກແລ້ວບັດນີ້ເນາະ. ໂດຍ. ຕູ້ນີ້ຂະໜາດນີ້ ແລ້ວກໍລາຍແບບຊີ້ ຢູ່ແຖວເຊໂປນນີ້ບໍ່ມີ ມີແຕ່ຕູ້ໄມ້ ແລ້ວກໍມີຮ້ານດຽວ. ຍັງໄດ້ເລືອກມາແຕ່ສະຫວັນພຸ້ນ ແຄ່ຂຶ້ນມາເລີຍ. ເອົາ ເຄຍສະຖານທີ່ກ່ອນເນາະ. ໂດຍ. ສະຖານທີ່ກ່ອນ. ເອົາ ເລືອກເອົາ ໄປລູກ ເຂົ້າໄປເບິ່ງ ອັນຕັ້ງມຸມໃດ ເຈໃດ ເຈົ້າກໍບອກທາງອັນພໍ່ກັບແມ່ເຈົ້າ ໃສ່ມຸມໃດ. ນີ້ແຫຼະ ເຈນີ້ແຫຼະ. ໂອ້ ມືດແທ້ເນາະ. ມືດແລ້ວ ບໍ່ມີ. ເປີດຈອກ ເປີດຈອກ. ເອົາ ຊຸກຂຶ້ນມາກ່ອນ. ເອົາ ເຄຍກ່ອນເນາະ. ໂອ້ຍ ຕ້ອນຮັບຕູ້ໃໝ່ພີ່ນ້ອງເອີຍເນາະ. ເຕະກອງພຸ້ນ. ໂອ້ ເຂົ້າມາໃນພີ້ຄືຢາກແຈ້ງແດ່ຈັກໜ້ອຍ. ໂດຍ. ເອົາໃສ່ຮິມພີ້ບໍ່ ຫຼືວ່າໃສ່ທາງເທິງພີ້? ໃສ່ເທິງ. ຢູ່ມຸມເທິງພຸ້ນບໍ່? ນີ້ມຸມກັນ. ມຸມໃດ? ພຸ້ນ. ແມ່ນ. ແມ່ນ. ໂອ້ ພໍດີບໍ່? ພໍດີແຫຼະ. ບືນຊັກເຄື່ອງເອົາໄວ້ເລີຍ. ຊັກເຄື່ອງແລ້ວບືນນີ້ເນາະ. ໂດຍ. ໄດ້ບໍ່? ເອົ້າ ຄັນວ່າບໍ່ຄັກຈັ່ງໃດແລ້ວກໍຈັ່ງຍ້າຍໃໝ່ເນາະ. ຫຼືວ່າຍ້າຍຢູ່ມຸມພີ້ກໍໄດ້. ຈັ່ງໃດກໍທາງເຂົ້າພີ້ກໍໄດ້ ຫຼືວ່າມຸມນີ້ກໍໄດ້. ຄັນວ່າຄິດວ່າທາງມຸມນີ້ມັນແຄບ ບໍ່ມີໝ່ອງນອນ ກໍເອົາລົງມາຍ້າຍຢູ່ຕີນພີ້ກໍໄດ້. ຈັ່ງຍົກຍ້າຍກໍໄດ້ເນາະ. ແປະມັນນະ ແປະ. ໂອ້ ແປະ ແປະເລີຍ. ດາວບໍ່ດັບຕາ ໄປນີ້ກໍໄດ້ ຍ້າຍຢູ່ນີ້ນະ. ນີ້ແຫຼະ ບໍ່ຕຽງຊື້ໃຫ້. ແມ່ນຫຍັງອັນນັ້ນ? ນີ້ ກ່ອງບໍ່? ໂດຍ. ກ່ອງປຶ້ມ ກ່ອງມິກ ກ່ອງສໍເນາະ. ໂດຍ. ເບົາ ເບົາຈັນ ໃຫ້ ປຶ້ມເບົາຈັນແນ່ ຄົບ ສ່ຳຊິຂຽນ ສ່ຳຊິໃຊ້ເນາະ. ໂດຍ. ເບິດປີກໍບໍ່ເບິດ. ອັນນີ້ ວ່າແຕ່ຂຽນ ໄປຂຽນຫຼິ້ນ ໃສ່ບິກໄດ້ແລ້ວ. ເອົ້າ ຍ້າຍມຸມໃໝ່ບໍ່? ໂດຍ. ຢ້ານແຄບບ່ອນນອນລະ. ແມ່ນໆ ນອນຈ້າ ເປັນແລ້ວ ເອົາຢູ່ມຸມພີ້ແຫຼະດີແລ້ວ ເພາະວ່າໝ່ອງທາງເທິງພີ້ເປັນໝ່ອງນອນຊະເນາະ. ໂດຍ. ເນາະ ອັນທາງຫ້ອງນ້ຳເຮົານີ້ ຊ່າງນີ້ເພິ່ນບໍ່ ຊ່າງບໍ່ຢາກເຂົ້າ ເຂົ້າກ້ອງ. ເພິ່ນເລີຍຂໍກ່ອນ. ບໍ່ເຮັດເລີຍບໍ່? ບໍ່ເຮັດເລີຍ. ອ້າວ ເນາະ ບາດນີ້ ຍອມແລ້ວ. ແລ້ວກໍບໍ່ໄດ້ມີຊ່າງໃໝ່ອີກບໍ່? ບໍ່ ຍັງຊິບອກນ້ອງໃຫ້ເອົາງ່າຍ. ຊ່າງຢູ່ບ້ານແກ້ງຈອງເພິ່ນວ່າງຢູ່ບໍ່ເນາະ ຊາພີ່ນ້ອງ ພໍ່ນະເນາະ ດຽວຊິຖາມເບິ່ງກ່ອນ. ດຽວວ່າທາງຊ່າງບ້ານໜອງນ້ຳນີ້ກໍໃກ້ແລ້ວບໍ່ເນາະ? ໂດຍ. ຄັນວ່ານັ້ນກໍເອົາທາງລາວນີ້ກໍໄດ້ເນາະ. ໂດຍ. ແບ່ງມາເຮັດນຳກັນ. ກໍຄິດວ່າ ໂອ້ຍ ຂຶ້ນມານີ້ຢ້ານຂາດແຕ່ຫຼັງຄາແລ້ວອະ. ລາວຂອບອີກ ຍອມ ລະອ້າຍກໍໃຫ້ລາວຕັ້ງເສົາ ອັນນ້ຳໃຈຂອງອ້າຍ 200,000. ຄ່າຕັ້ງເສົາເນາະ. ລາວບໍ່ເອົາຫຍັງເລີຍນະ. ໂດຍ ລາວສົ່ງຄືນອີກ. ເອົາ ເສົາຢ່າແລ້ວ ບໍ່ເປັນຫຍັງເນາະ. ເພິ່ນບໍ່ເຮັດກະ ເຮົາກະຫາຄົນໃໝ່ ໃຫ້ຢືມ. ຫຍັບບໍ່ດູເດີ. ແມ່ນໆ. ເອົາເນາະ ທາງພໍ່ກັບແມ່ຈັດແຈງເອົາເອງ ໃຫ້ເອງເລີຍ. ໂດຍ. ໄວ້ໃຈໃດ ໃສ່ຂ້າງແບບນີ້ເນາະ. ດີແລ້ວ. ເອົາ ໄດ້ແລ້ວເນາະ. ໄດ້ແລ້ວ. ເອົາ ບາດນີ້ກະກຽມເສື້ອຜ້າ. ໂດຍ. ຊັກເສື້ອຜ້າໃໝ່ໆ ຫອມໆ ໄດ້ໃສ່ນ້ຳຢາປັບຜ້າໜຸ່ມຫຼາຍໆ ເດີ. ໂດຍ. ນ້ຳຫອມກໍບ່າວຕຽງທອງຊື້ໃຫ້. ຈັກໜ້ອຍເພິ່ນວ່າ ຕູ້ຫຍັງໄຂອອກມາ ມັນຄືໝິ່ນຄື ໂອ້ ບໍ່ໄດ້ໃດເນາະ. ໂດຍ. ວ່າຕິວ່າຕູ້ໝິ່ນນະ ບໍ່ໄດ້ເດ້. ຖ້າລະທຸບພື້ນນີ້. ເອົາ ນີ້ ແຫຼະເນາະ. ແຕ່ວ່າໄດ້ເປີດໜ້າເປີດຕາ. ເອີ ເອົາ ຈັດໃສ່ເນາະ. ໂດຍ. ໃສ່ໂລດ. ໂອ້ ບາດນີ້ເນາະ ມີຕູ້ແລ້ວກະ ຄືວ່າ ນີ້ແຫຼະ ບໍ່ຕຽງຊິໃຫ້ນີ້. ຕົວນີ້ກໍ ເຮີ້ຍ ຕັ້ງເທິງພີ້ກໍໄດ້. ບໍ່ຕຽງ ເອົາຮົ່ມເຈົ້ານະວາງເທິງນີ້ກໍໄດ້. ນີ້ ບໍ່ຕຽງຊິໃຫ້. ຂ້ອຍຈະໃສ່ແຫຼະ. ພໍດີແລ້ວ ຊັກໃສ່ລະລາຍໂລດ. ມັນຈັ່ງຫອມ. ອໍ ສະບູຢາສີຟັນເນາະ. ຄົບໝົດເລີຍ. ເຮັດແລ້ວຫ້ອງນ້ຳມັນຊິເອົາໄມ້ແປ້ນຕົວເຮືອອັນກາງໄວ້ບົນນີ້ ແລ້ວຊິໃສ່ເພດານຕົວນີ້. ເອົາໄວ້ເຄື່ອງຂອງ. ໂຈ້ອີກລະ ເນາະ ເຄື່ອງຂອງກໍພໍແລ້ວ ບາດນີ້ໃສ່ຕູ້ໄປລະ ຄືວ່າເບົາໄປໜ້ອຍໜຶ່ງເນາະ. ໂດຍ. ຄືບໍ່ເປັນອາຍຸອາຍະບາດນີ້. ໄດ້ຢູ່ເດ້ເນາະ. ໂດຍ. ໄດ້ຕູ້ຫົກຄືຮັງໜູນະ ບໍ່ໄດ້ເດ້ເນາະ. ໂດຍ. ຕ້ອງໃຫ້ແປນໃນບາດນີ້. ອັນໄມ້ແຂນເດ້ສາ ມີຫຼາຍຢູ່ບໍ່ນຳເຈົ້າ ແຂນເສື້ອ? ຈັກແຫຼະ. ໄມ້ແຂນໄປຄືນຳພໍ່ເຈົ້າຖື ແມ່ເຈົ້າຖື. ບໍ່ ກັງ ເຈາະກັງ ກັງ ກັງນະ. ບໍ່ມີ ມີບໍ່ຫຼາຍ ໄດ້ປະມານ 10. ເອົາ ສາລອງໃສ່ເບິ່ງກ່ອນເນາະ. ໂດຍ. ເອົາ ລອງເປີດເບິ່ງອີກຢູ່ຫະ ເຮັດ ນີ້ ໂອ້ ລະວັງໄດ໋ ລູກນ້ອງໄດ໋ຫະ. ຄິວຢູ່ບໍ່? ຄິວຢູ່ບໍ່? ລົມເບິ່ງຢູ່. ບໍ່ຄິວ. ເອົ້າ ບໍ່ແມ່ນຂອງໃໝ່ເດ້ສະ ຄັນບໍ່ຄິວ. ຈັກແຫຼະ ບໍ່ຄິວ. ສືບເບິ່ງດີໆຢູ່ ຕາມສືບເບິ່ງມັນຄິວຢູ່ບໍ່? ບໍ່ຄິວ. ບໍ່ຄິວ. ໂດຍ. ຂອງປອມບໍ່ຈັກນີ້. ເອົ້າ ກໍບໍ່ ເອົາ ໂອເຄແລ້ວບາດນີ້ເນາະ. ໂດຍ. ດຽວຈັ່ງຈັດແຈງເອົາບາດນີ້ເດີ. ໂດຍ. ນັ່ງລົງນີ້ກ່ອນລູກ ບາດນີ້ ພາກັນນັ່ງລົງນີ້ກ່ອນ ເອົາ. ນັ່ງຢູ່ນີ້ແຫຼະເນາະ. ເທົ່າກັບເລື່ອງ ເອົາຕໍ່ເລື່ອງຫ້ອງນ້ຳກ່ອນນີ້ ເຮົາຕ້ອງຖາມເບິ່ງຊ່າງອີກກ່ອນເນາະ. ໃຫ້ເຮົາໄປຖາມພຸ້ນເລີຍບໍ່? ໂດຍ. ມື້ອື່ນເນາະ. ຖາມເລີຍກໍໄດ້ ໂດຍ. ເຮົາຊິຖາມ ແຕ່ວ່າເຈົ້າອັນຄູດຄຸຍກັບເພິ່ນອີກເທື່ອໜຶ່ງແລ້ວບໍ່? ໂດຍ ຄູດແລ້ວ. ສຸດທ້າຍກໍຕ້ອງເອົາຊ່າງເພື່ອເຈົ້າຂອງບາດນີ້ເນາະ. ຊ່າງນີ້ບັດອາຍກ້ອງ ກ້ອງເປັນເຫດ. ໂອ້ ບໍ່ ແບບ ເນາະ ເພິ່ນເຂົ້າອັນນັ້ນສາສະໜາເດ້ ສາສະໜາຄຣິດ ສາສະໜາເຢຊູ ກໍເລີຍບໍ່ຢາກອອກກ້ອງ ແລ້ວວ່າເຮັດວຽກ. ບໍ່ກ່ຽວດອກ ແຖວບ້ານແກ້ງຈອງນີ້ຍັງແມ່ນເບິດຕິ. ແມ່ນ. ມັນຢູ່ຈິດໃຈທຸກຄົນນະ ແມ່ນ ເວົ້າ ອາຍ ຢ່າໄປຕິເພິ່ນ ສາສະໜາມັນບໍ່ກ່ຽວກັນດອກ. ໂດຍ. ເປັນນຳຄົນເຮົານີ້ແຫຼະ ກໍຢ່າ ເພິ່ນບໍ່ເຮັດກໍບໍ່ໄດ້ເງິນ ໂດຍ ໄປເຮັດກໍໄດ້ເງິນເນາະ. ຫຼາຍຄົນກໍຫຼາຍວ່າ ຫຼາຍວ່າກໍວ່າກັນໄປ ຄືເພິ່ນວ່າຫັ້ນແຫຼະເນາະ. ໂດຍ. ບໍ່ເປັນຫຍັງພີ່ນ້ອງເອີຍ. ເອົາ ສະນຳນັ້ນແຫຼະຊະເນາະ. ດຽວຈັ່ງຖາມທາງຊ່າງນີ້ກໍ ເພິ່ນວ່າງນີ້ກໍເພິ່ນດຶງມາພີ້ເດ້ ຈັກຄົນຈັກໃດເນາະ. ໂດຍ. ອັນນັ້ນກໍເພິ່ນສອງສາມມື້ແລ້ວ ຕັ້ງແຕ່ເມືອພຸ້ນ ອັນນັ້ນກໍຍັງບໍ່ທັນໄປເບິ່ງຢູ່. ຕັ້ງແຕ່ເມືອເລີຍ. ເອົາ ດຽວຈັ່ງຄ່ອຍວ່າກັນເນາະ ເລື່ອງຫ້ອງນ້ຳຫ້ອງໃນຊະພີ່ນ້ອງເອີຍ. ເທົ່າກັບເລີ່ມໃໝ່ອີກແລ້ວບາດນີ້ເນາະ. ໂດຍ. ເອົາ ມີແຕ່ວ່າຈັ່ງຊີ້ແຫຼະເນາະ ມື້ນີ້ເອົາຕູ້ງາມໆມາມອບໃຫ້ ໃສ່ເສື້ອຜ້າໜ້າແພ. ໂດຍ. ຮັກສາບົວລະບັດແນວໃດບາດນີ້ເດີ. ໂດຍ. ມັນມີຂີ້ຝຸ່ນຂີ້ໃຍກໍປັດເອົາແລ້ວເຮີ້ຍເນາະ. ກໍບໍ່ໃຫ້ເອົາມິກເອົາຂີດຂຽນ ມັນຊິລາຍ ແລ້ວມັນດຸບມັນຍາກເນາະ. ໂດຍ. ໃຫ້ຮັກສາເອົາເນາະ. ໃສ່ເສື້ອຜ້ານີ້ ເປີດອອກມາກໍຈັບໃສ່ໂລດ ບາດນີ້ບໍ່ຕ້ອງອາຍຸອາຍະ. ຖ້າວ່າຄືເຮົາວາງປົກກະຕິນີ້ ເສື້ອຜ້າມັນຊິຫຍັບເນາະ. ໂດຍ ບັດນີ້ເຮົາມີຕູ້ແລ້ວ ເຮົາຊັກແລ້ວ ເຮົາແຫ້ງ ເອົາຂອງຫ້ອຍໃສ່ເດ້ ເສື້ອຜ້າມັນບໍ່ຫຍັບ ແລ້ວມັນກໍງາມ. ໂດຍ ໃສ່ແລ້ວກໍຈາກຄົນຂີ້ຮ້າຍກໍກາຍເປັນຄົນງາມ. ເອົາ ເສື້ອມັນບໍ່ຫຍັບເດ້ເນາະ. ໂດຍ ຕູ້ນີ້ກໍນີ້ແຫຼະ ຈຳເປັນຢູ່ໃດ໋. ບາງຄົນກໍຫຼາຍວ່າ ໂອ້ຍ ບໍ່ເອົາດອກ ຕູ້ນີ້ມັນບໍ່ຈຳເປັນດອກ. ຢ່າມອງຂ້າມໃດ໋ ຕູ້ນີ້ສຳຄັນ. ຖ້າເຈົ້າບໍ່ມີຕູ້ນີ້ ເຈົ້າວາງຫ້ອຍໄວ້ນີ້ ເສື້ອຜ້ານີ້ຫຍັບ ແລ້ວກໍອັບອີກ ໝິ່ນອີກບາດນີ້ ຍ່າງຜ່ານໝູ່ ໝູ່ກໍເວົ້າອີກ. ໂດຍ ອັນມີໂຕນີ້ນີ້ ມັນບໍ່ຫຍັບ ແລ້ວກໍມັນກະເສື້ອ ມັນຮັກສາເສື້ອໄດ້. ໂດຍ ຮັກສາແບບບໍ່ໃຫ້ມັນ ອັນນີ້ມັນກໍເປັນລະບຽບຮຽບຮ້ອຍເນາະ ມັນເວົ້າກໍຫຼາຍຢ່າງຫຼາຍແນວ. ເອົາແຫຼະເນາະ ມີແຕ່ວ່າດຽວຊິໄດ້ເດີນທາງຂຶ້ນໄປບ້ານນ້ອງນ້ຳພີ່ນ້ອງ ມັນຊິຄ່ຳເນາະ ມາຫາກໍມາຮອດ ແວະເຂົ້າມານີ້ເລີຍ. ເອົາ ມີແຕ່ວ່າໃຫ້ທາງອີ່ຫຼ້າຫັ້ນນະເດີ. ໂດຍ ຂອບມຸກຂອບໃຈທາງແມ່ ແມ່ຫຍັງລູກ? ຂອບມຸກຂອບໃຈເດີ ທາງແມ່ແຊງ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຂໍໃຫ້ລ່ຳໆລວຍໆ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ແລ້ວກໍໃຫ້ຢູ່ດີມີແຮງເດີ ສາທຸ. ເອົາລະເນາະ ຈັ່ງໃດກໍນຳກັນນີ້ແຫຼະເນາະ ແຕ່ວ່າຜູ້ອ້າຍນະບໍ່ຄ່ອຍຢູ່ນຳເນາະ. ໂດຍ ຢູ່. ເອົາ ບາດນີ້ເດີ ຍັງວ່າກັນບາດນີ້ເນາະ. ໄປ ເຮົາບາດນີ້ລົງຂ້າງລ່າງພຸ້ນແຫຼະເນາະ. ແລ້ວແຫຼະ ຈັດແຈງແນວຮຽບຮ້ອຍ ມີແຕ່ວ່າຫາເສື້ອມາແຂວນໃສ່ເນາະ. ໂດຍ ໄປ ອອກມານອກພີ້ກ່ອນບາດນີ້ ໜາວ ໃກ້ໆຄືເດືອນອັນນີ້ຊ້ຳ 3 ເດືອນ ເດືອນ 1 ເດືອນ 2 ເນາະ. ຝາກແດ່ເດີລູກ ກະດາດນີ້. ເອົາ ຕັ້ງໄຟອີກ. ມີມີດຢູ່ບໍ່? ເອົາມີດມາປາດນີ້ໃຫ້ແດ່. ຢູ່ໃສມີດ? ພໍເອົາໄວ້ ເອົາກ່ອນ. ມາປາດນີ້ອີກຢູ່. ເອົາເນາະ ຮຽບຮ້ອຍພີ່ນ້ອງເອີຍເນາະ. ວ່າຈັ່ງຄຸຍກັນບາດນີ້. ຫຍັງນີ້? ແມ່ນຫຍັງນະ? ໝາກລະວຶດໃຫ້ພໍ່ຊຽງແຫຼະ. ໂອ້ thank you thank you ແຊບໆ ແຊບໆ ຂອບໃຈ. ເອົາມີດກ່ອນ. ຂອບໃຈເລີຍເດີ. ນີ້ ເນາະ ເອົາລະພີ່ນ້ອງເນາະ ເອົາລູກ ສະບາຍດີທັງພີ່ນ້ອງ ສະບາຍດີ FC ກ່ອນເນາະ. ໄປພີ່ນ້ອງເນາະ ຊິໄດ້ລ່ຳລາພໍ່ແມ່ພີ່ນ້ອງກ່ອນເດີເນາະ. ດຽວຂໍໂຕເດີນທາງໄປຕໍ່ອີກກ່ອນເນາະ. ມາຮອດມາເຖິງແລ້ວກໍບຸກງານລະລຸຍແລ້ວບາດນີ້ພີ່ນ້ອງເນາະ. ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ ເຮົາກັບເມືອບ້ານກັນ ຄລິບກໍແທບຈະບໍ່ມີຄລິບໃຫ້ລົງໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ຂຶ້ນມາຮອບນີ້ກໍເອົາ ຈັ່ງໃດກໍຂໍບຸກອີກຮອບໜຶ່ງເນາະພີ່ນ້ອງເນາະ. ເອົາ ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍແສງຫຼາຍໆເດີເນາະ ພ້ອມຄອບພ້ອມຄົວເນາະ. ຕູ້ນີ້ກໍໃນລາຄາ 2 ລ້ານກີບເລີຍພີ່ນ້ອງເນາະ. ດຽວເຮົາແກະຂຶ້ນມາເລີຍພີ່ນ້ອງ ຂໍເພິ່ນ 2 ລ້ານ 2 ແຕ່ບໍ່ຊຽງວ່າຊື້ມາຊ່ອຍເຂົາເຈົ້າ ເພິ່ນກໍຫຼຸດໃຫ້ເນາະ. ຕູ້ນີ້ກໍງາມພີ່ນ້ອງເອີຍເນາະ ມີແຕ່ວ່າເຮົາຮັກສາເອົາຫັ້ນແຫຼະເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເນາະ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເນາະ. ນັ້ນແຫຼະພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍເດີພີ່ນ້ອງເດີ ສະບາຍດີ.